ສະບາຍດີທຸກຄົນ ພົບກັນໃນມື້ນີ້ນະ ເຮົາຊິພາທຸກຄົນມາເບິ່ງຢູ່ພະທາດຫີນອີກຄືເກົ່າພີ່ນ້ອງ. ສຳລັບລົດຈົກນີ້ກໍເຂົາກຳລັງສ້ອມແປງຢູ່. ແລະນີ້ກໍເປັນຈັກທີ່ເຂົາເຈົ້າໃຊ້ເຈາະຫີນຢູ່ບໍ່ຖ່ານຫີນແຫ່ງນີ້. ດຽວພວກເຮົາຊິພາທຸກຄົນໄປເບິ່ງຖ່ານຫີນ ວ່າເຂົາເຈົ້າຕັກເອົາຖ່ານຫີນແນວໃດ. ນັ້ນກໍແມ່ນລົດທີ່ເຂົາເຈົ້າຂົນດິນໄປ. ຢູ່ບ່ອນເຮົາຢືນນີ້ຈະເປັນຖ່ານຫີນ. ໃນວິດີໂອທີ່ຜ່ານມາຂອງພວກເຮົາທີ່ເຫັນນຳກັນນັ້ນ, ບ່ອນເຮົາຢືນຢູ່ນີ້ກໍຈະເປັນບວກນ້ຳ. ແຕ່ຕອນນີ້ເຂົາເຈົ້າດູດນ້ຳອອກໝົດແລ້ວ, ກໍຈະເຫຼືອແຕ່ຖ່ານຫີນ. ແຕ່ຕອນນີ້ເຂົາກຳລັງຈົກຖ່ານຫີນຢູ່. ສີດຳໆຢູ່ເທິງຫັ້ນ ລົງມາລຸ່ມນີ້ຈະເປັນຖ່ານຫີນໝົດເລີຍ. ສ່ວນເຫັນສີເຫຼືອງໆຢູ່ທີ່ເທິງໆນັ້ນກໍຈະເປັນຫີນ. ເຕັມແລ້ວ. ແລະຕອນນີ້ເຮົາກໍກຳລັງຢືນຢູ່ຖ່ານຫີນທີ່ມີຈຳນວນມະຫາສານ ນັບເປັນພັນເປັນລ້ານໂຕນ ເປັນພັນເມັດກ້ອນ ລ້ານເມັດກ້ອນເລີຍພີ່ນ້ອງ. ທີ່ພວກເຮົາເຫັນສີດຳໆຢູ່ນີ້ ຊິເປັນຖ່ານຫີນໝົດເລີຍ. ໃນວິດີໂອທີ່ຜ່ານມາຂອງພວກເຮົາ ກໍຈະເຫັນມີນ້ຳຫຼາຍໆ. ໃນມື້ນີ້ກໍຊິບໍ່ມີນ້ຳແລ້ວນີ້ ເຂົາເຈົ້າຈະດູດລົງໝົດແລ້ວ. ເມື່ອດູດນ້ຳອອກແລ້ວກໍຈະເຫັນຖ່ານຫີນເປັນຈຳນວນມະຫາສານເລີຍ. າດໃນຕອນນີ້ເຢັນສະບາຍດີ. ທ້ອງຟ້າມືດຄຶ້ມ ອາກາດເຢັນສະບາຍພີ່ນ້ອງ. ມາເບິ່ງການຕັກຖ່ານຫີນນຳກັນ. ໃນການຍ່າງໄປຍ່າງມາຢູ່ໃນບ່ອນຖ່ານຫີນນີ້ກໍຖືວ່າຫຍຸ້ງຍາກຫຼາຍເຕີບ ເພາະມັນຈະເປັນກ້ອນຫີນນ້ອຍໆ ຖ້າຍ່າງໄວກໍຈະເຮັດໃຫ້ຖ່ານຫີນນີ້ບາດຕີນໄດ້ນີ້. ຖ່ານຫີນຈຳນວນມະຫາສານ. ຖ້າໃຜໄດ້ມາເຫັນບໍ່ນີ້ກໍຊິເປັນຕາສະອອນເລີຍ ໃນຄວາມຫຼາຍຂອງຖ່ານຫີນ. ຖ່ານຫີນແຫ່ງນີ້ກໍຈະມີຄຸນນະພາບສູງຫຼາຍ. ດຽວພວກເຮົາຈະພາທຸກຄົນຍ່າງເລາະຊົມບໍລິເວນລອບໆຖ່ານຫີນນີ້ເລີຍ. ຈຸດທີ່ເຮົາຢືນນີ້ກໍຈະເປັນພາບມຸມສູງ. ໃນວິດີໂອທີ່ຜ່ານມາຂອງເຮົານັ້ນ ຢູ່ບ່ອນເຮົາຢືນຢູ່ນີ້ຈະເປັນໜອງນ້ຳໃຫຍ່ໆ ພີ່ນ້ອງ. ໃນການເຮັດວຽກຢູ່ບໍລິສັດຂຸດຄົ້ນຖ່ານຫີນແຫ່ງນີ້ ມື້ໜຶ່ງກໍຈະເຮັດແຕ່ 8 ຊົ່ວໂມງ ຄື 8 ໂມງເຊົ້າຫາ 4 ໂມງເຄິ່ງຕອນແລງເທົ່ານັ້ນ. ພວກເຮົາຈະເຫັນນຳກັນເລີຍວ່າຈະມີລົດເຂົ້າລົດອອກຕະຫຼອດເວລາເລີຍ. ເຂົາເຈົ້າຈະແບ່ງອອກເປັນຢູ່ສອງບ່ອນ. ສຳລັບລົດຈົກທີ່ຢູ່ເທິງໆນັ້ນກໍຈະເປັນບ່ອນທີ່ເຂົາເຈົ້າຕັກຫີນ ຫຼືວ່າຕັກຂີ້ດິນອອກ. ສຳລັບຈຸດທີ່ເຮົາຢືນຢູ່ນີ້ກໍຈະເປັນບ່ອນທີ່ເຂົາເຈົ້າເອົາຖ່ານຫີນອອກ. ບໍ່ຖ່ານຫີນເປັນບໍ່ທີ່ໃຫຍ່. ຖືວ່າເຕັມອີກຄັນໜຶ່ງແລ້ວ. ເມື່ອຄັນນີ້ອອກໄປ ຄັນໃໝ່ກໍຈະເຂົ້າມາຕະຫຼອດ. ລົດທີ່ໃສ່ຖ່ານຫີນເຕັມກໍຈະອອກໄປ ຄັນໃໝ່ກໍຈະເຂົ້າມາ ເປັນແບບນີ້ເລື້ອຍໆ ເພື່ອຂົນເອົາຈຳນວນຖ່ານຫີນໄປໃຫ້ໄດ້ຫຼາຍທີ່ສຸດ ໄປໄວ້ຢູ່ເດີ່ນເທິງ ດັ່ງທີ່ວິດີໂອຜ່ານມາຂອງພວກເຮົາໄດ້ເຫັນນັ້ນ. ພວກເຮົາກໍຈະເຫັນລົດຫຼັ່ງໄຫຼກັນເຂົ້າມາເອົາຖ່ານຫີນ ຫຼືວ່າຂີ້ດິນອອກໄປ. ໃນການສຳປະທານບໍ່ຖ່ານຫີນແຫ່ງນີ້ ກໍນັບວ່າຕາມການເຊັນສັນຍາທີ່ຮູ້ຜ່ານມານີ້ ຈະໃຊ້ເວລານານເຖິງ 50 ປີ ພີ່ນ້ອງ ໃນການສຳປະທານບໍ່ຖ່ານຫີນແຫ່ງນີ້. ສີດຳໆຢູ່ນີ້ກໍຈະເປັນຖ່ານຫີນໝົດເລີຍ. ຍ່າງໄປມາຈັກລຳບາກເລັກນ້ອຍ ເພາະຢ້ານຖ່ານຫີນນີ້ບາດຕີນ. ອັນນີ້ກໍຈະແມ່ນເຂົາເຈົ້າຖອຍລົດລົງໄປ ເພື່ອກຽມໃສ່ຖ່ານຫີນ. ນີ້ກໍຈະເປັນພາບມຸມສູງຂອງບໍ່ຖ່ານຫີນ. ລົດທີ່ໃຊ້ງານຢູ່ບໍລິສັດແຫ່ງນີ້ກໍຊິຖືວ່າເອົາໃຊ້ງານຢ່າງໜັກໜ່ວງເລີຍ. ມາເບິ່ງຄວາມແຮງຂອງລົດທີ່ບັນທຸກຖ່ານຫີນນີ້. ແລະສຳລັບນີ້ກໍຈະເປັນພາບບັນຍາກາດທົ່ງໄຮ່ທົ່ງນາທີ່ຢູ່ອ້ອມຂ້າງບໍ່ຖ່ານຫີນແຫ່ງນີ້. ໃນວິດີໂອນີ້ກໍຈົບລົງພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດໃນວິດີໂອຕ່າງໆຂອງພວກເຮົາ. ຂໍຂອບໃຈທຸກຄົນທີ່ຕິດຕາມວິດີໂອຂອງພວກເຮົາຕະຫຼອດມາ. ຂໍຂອບໃຈ.